ພີ່ນ້ອງ ຕັດພາບມາທີ່ເຮືອນນ້ອງເດີມ ຫຼືເຮືອນພີ່ສາວຂອງນ້ອງເດີມເນາະ ຢູ່ບ້ານທົ່ງຫວາຍ ເມືອງທ່າແຕງ ແຂວງເຊກອງ ພີ່ນ້ອງ. ເອົາ ກ່ອນອື່ນໝົດກໍກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ຢູ່ໃນ ແລະກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນລາວໃຕ້ຄືເກົ່າຄືເດີມພີ່ນ້ອງ. ມື້ນີ້ບ່າວຝົນກໍໄດ້ມາຫາທາງນ້ອງເດີມເນາະ ເພາະວ່າໄດ້ຍິນຂ່າວວ່ານ້ອງເພິ່ນບໍ່ສະບາຍ ບ່າວຝົນກໍຢູ່ບ້ານດຽວກັນ ກໍເລີຍໄດ້ແວະມາຫາທາງນ້ອງເພິ່ນ ມາເບິ່ງອາການວ່າເປັນຈັ່ງໃດ. ຕອນນີ້ຖືວ່າເພິ່ນຢູ່ໃນ ບ່າວຝົນກໍບໍ່ທັນໄດ້ເຂົ້າໄປເທື່ອເນາະ. ເອົາ ເປັນຈັ່ງໃດ ບ່າວຝົນກໍຊິໄປອັບເດດອາການທາງນ້ອງເພິ່ນ ແລ້ວກໍຊິໄປຖາມວ່າເປັນແນວໃດ ອາການໜັກສ່ຳໃດ ກໍມີແຕ່ວ່າໄປເບິ່ງໄປຊົມນຳກັນເນາະພີ່ນ້ອງ ໄປ. ພີ່ນ້ອງ ສະບາຍດີນ້ອງເດີມ. ສະບາຍດີເດີ. ບໍ່ສະບາຍຕິ? ແນວບໍ່ສະບາຍຢູ່. ອັດປະຕູກໍເລື່ອງ ກໍຫຼອນ ມັນເຫຼືອມ ມັນເຄັ່ງໂພດ ຫຍັບໄປພຸ້ນຕິ. ຂະໜາດບໍ່ສະບາຍຍັງສະບາຍດີຢູ່. ແຕ່ເຊົ້າບໍ່? ເປີດປະຕູ ເຫັນແລ້ວ. ເຫັນແລ້ວ ແຕ່ກໍຍັງງາມຢູ່ ນ້ອງເດີມກໍໄດ້. ຄົນອື່ນໄປໃສ? ປ້າໄປໃສ? ປ້າໄປສວນ ໄປເສຍຫຍ້າ. ຜູ້ໃດມາສົ່ງນ້ຳເກືອນີ້? ອ້າຍເກີດ. ເທົ່າໃດເພິ່ນສົ່ງນ້ຳມັນ? ເທົ່າໃດເພິ່ນສົ່ງນ້ຳມັນ? ລາຄາ 230,000. 200,000 ປາຍ. ເປັນແນວໃດອາການ ເປັນແນວໃດອາການ? ເມື່ອຍແຮງ. ບໍ່ເຈັບບໍ່ປວດບໍ່? ມີແຕ່ເມື່ອຍ. ເມື່ອຍແຮງ ເພຍເນາະ. ຄືນກໍນອນບໍ່ຫຼັບ ເພາະວ່າເມື່ອຍແຮງ. ມື້ຄືນນອນບໍ່ຫຼັບ? ໂດຍ. ເປັນແນວໃດ ເມື່ອຍແຕ່ດົນແລ້ວບໍ່? ເປັນດົນແລ້ວບໍ່? ດົນແລ້ວ. ເປັນ 3-4 ມື້ແລ້ວເນາະ. ໂດຍ. ແຕ່ວ່າມື້ຄືນນີ້ມາເປັນໜັກ. ໂດຍ. ໄດ້ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໄດ້ຫຍັງກິນເຊົ້າ? ຜູ້ໃດເຮັດໃຫ້ກິນ? ແມ່ເຖົ້າ. ຕົ້ມເຂົ້າປຽກກິນຫວາ? ຍາກແຫຼະ ຢູ່ບ້ານແຮ່ງຍາກເລີຍ. ດີແລ້ວມາຢູ່ນີ້ ຈັກໜ້ອຍເຈັບໄຂ້ໄດ້ປ່ວຍຫັ້ນ ຢູ່ບ້ານບໍ່ມີໃຜເບິ່ງ ບໍ່ມີໃຜເຫັນເດ້. ມາເບິ່ງຢູ່ນີ້. ບໍ່ເບິດ ບໍ່ເບິດດອກ ມື້ອື່ນກໍບໍ່ເບິດ. ວ່າເສັ້ນມັນໜ້ອຍ. ເພິ່ນປ່ອຍເທື່ອລະໜ້ອຍ ເທື່ອລະໜ້ອຍ. ອ້າຍກໍບໍ່ໄດ້ມີຫຍັງມາຝາກ ຊື້ນົມໄວຕາມິວມາໃຫ້. ໂດຍ ຫຼາຍໆເດີອ້າຍ. ຕິດໜີ້ຢູ່ຮ້ານຄືກັນ ແຕ່ອີ່ຕົນນ້ອງ ເຫັນນ້ອງບໍ່ສະບາຍ ນີ້ຮ້ານຜູ້ນີ້ແຫຼະ. ກິນບໍ່ ຊິແກະໃຫ້? ກິນບໍ່? ເອົາ ໂລດ ມາຈັບກ້ອງເບື້ອງນີ້ໄວ້. ມີເງົາມີແຫຼະ ເອົາ ກໍໄດ້. ເລີຍກອງໄປເລີຍ ໂອ້ຍ ຈັບໄດ້ກໍໄດ້. ເອົາ ຂອບໃຈຫຼາຍໆ. ພິການ ພິການແຂນນະ ເບື້ອງໜຶ່ງບໍ່ໄດ້ ໃຊ້ງານບໍ່ໄດ້ເລີຍມື້ນີ້. ໂດຍ. ແຊບ. ກິນຫຼາຍເລີຍ ບໍ່ສະບາຍນີ້ກິນເຂົ້າບໍ່ລົງ ກິນຫຼາຍກໍກິນນົມເອົາ. ເບິ່ງປະຕາກໍ ມືກອງນີ້ຕີງ ກິນເບິດ ເບິດກອງ ເບິດແກ້ວໜຶ່ງກໍຍັງດີເລີຍ. ມາ ຊິຈັບໃຫ້ ຈະໄດ້ໄປເກັບກາເຟວານນີ້ ໄປເກັບກາເຟບໍ່ ເສຍຫຍ້າບໍ່? ຕອນເຊົ້າເສຍຫຍ້າ. ຕອນແລງເກັບກາເຟ. ເກັບກາເຟກາງບໍ່? ໂດຍ. ເຫັນຢູ່ຄລິບອ້າຍເພິ່ນ. ມື້ນີ້ອ້າຍບໍ່ໄປ ບໍ່ໄດ້ໄປເບິ່ງ. ອ້າຍຝົນນີ້ບໍ່? ໂດຍ. ໄປຈັ່ງນັ້ນ ຫັ້ນແຫຼະ ມາຊວນນ້ອງເດີມໄປນຳ. ເອົາສະໂລມນີ້ໄປເລີຍ ນ້ຳຢານ້ຳເກືອນີ້ ຫ້ອຍໃສ່ລົດ ແລ້ວກໍປູສາດຢູ່ລົດຫັ້ນ ນັ່ງເຊຍຢູ່ຫັ້ນ. ພໍດີບັດເຊຍລືມເຄື່ອງສ່ອງສະໂລມເດ້ ພໍດີຂາດເລີຍ. ບໍ່ໄດ້ມີຫຍັງດອກ ອ້າຍກໍມາຢ້ຽມມາຢາມຊື່ຫັ້ນແຫຼະ. ໂດຍ ມາຢ້ຽມມາຢາມ. ຍິນຂ່າວວ່ານ້ອງບໍ່ສະບາຍ. ຄິດວ່າຢູ່ພຸ້ນເດ້ ຕອນແຊັດກັບນ້ອງຫັ້ນນະ ຄິດວ່າຢູ່ບ້ານພຸ້ນ. ບໍ່ ມາຢູ່ນີ້ ຄັນຢູ່ພຸ້ນແບບຍາກ ບໍ່ມີໃຜເບິ່ງ. ແມ່ນນະ ມາຢູ່ນີ້ດຸໆກໍໄດ້ ເປັນຫຍັງ. ມື້ໜ້າຄັນຍ້າຍເຮືອນໄດ້ ຍ້າຍມາໂຈມແຕ່ພຸ້ນມານີ້ ສະບາຍ. ຢູ່ພຸ້ນກໍບໍ່ມີຄົນຫັ້ນນະ ບໍ່ມີພີ່ນ້ອງປານໃດ ພວກເອື້ອຍອ້າຍນ້ອງກໍຢູ່ນີ້. ເກັບກາເຟວານນີ້ໄດ້ຈັກໂລ? ໂອ້ ບໍ່ໄດ້ຕິດ. ໂອ້ ເກັບລວມເລີຍ. ໂດຍ. ໄດ້ສອບປາຍ. ເບິດທຸກຄົນໄດ້ສອບປາຍ. ເອີ ເພາະວ່າ 3 ໂມງອອກໄປເກັບ. ໂອ້ ມັນຄ່ຳນະ. ພໍດີນ້ອງມານີ້ເລີຍບໍ່ວານນີ້ ຫຼືວ່າໄປລົງຢູ່ພຸ້ນ? ຕອນເຊົ້າມານີ້. ເອີ ໃຜມາສົ່ງ? ຫຼານ. ຫຼານ. ໂດຍ. ເອົາ ຄືບໍ່ມານີ້ເລີຍວານນີ້ ເປັນຫຍັງຕ້ອງເມືອພຸ້ນ? ຄັນເມືອບໍ່ໄດ້ງັບໃຜ. ເອີ. ປະຕູກໍບໍ່ໄດ້ລັອກ. ເອົາ ຄືບໍ່ລັອກຕອນໄປຫັ້ນ? ມື້ໜ້າຄັນວ່າຊິໄປນີ້ໄປນັ້ນກໍລັອກປະຕູໄວ້ ປ້ອງກັນເດ້. ເຮົາໄປໃສກໍຢ່າ ເຮົາ ຄັນວ່າບໍ່ໄດ້ຢູ່ເຮືອນ ມັນເກີນຊົ່ວໂມງໜຶ່ງບໍ່ 2 ຊົ່ວໂມງ ເຮົາກໍງັບໄຟໄວ້ ປ້ອງກັນໄວ້ເດ້ ມັນເກີດໄຟຊັອດແນວນີ້ແນວນັ້ນ. ບໍ່ແມ່ນວ່າຄືອັນນີ້ໄປເບິດມື້ບໍ່ ງັບໄຟບໍ່ໄດ້ເດ້ ງັບໄວ້ ເຮົາກັນໄວ້ ງັບໄຟ ລັອກປະຕອກປະຕູດີໆ. ໂດຍ. ມັນຈັ່ງບໍ່ນີ້ຕົວເອງດອກ ບໍ່ຍາກຕົວເອງ. ຈັກໜ້ອຍໂຈນຂຶ້ນເຮືອນ ບໍ່ວ່າຢູ່ໃສດອກ ກໍມີເບິດເລີຍໂຈນ. ເຫັນບໍ່ ບ້ານບໍ່ ນ້ອງເມກຫັ້ນ ໂຈນບຸກບ້ານ ລັກກາເຟ ຂະໜາດກາງເວັນນະຫັ້ນ. ນັ່ງນີ້ໆ ກິນນີ້ ຄັນເຈົ້າຊິກິນ. ຜູ້ໃດນອນຢູ່ນີ້? ໂອ້ ຖືກປະໂຕ. ໂຕຍແຖວ. ພໍ່ເຈົ້າໄປໃສ? ອີ່ໄໝ ກົດໄໝ ອີ່ກົດໄໝມາບໍ່? ປ້າໄປເຮັດຫຍັງ? ໄປເຮັດວຽກ ໄປເສຍຫຍ້າ. ໄປເສຍຫຍ້າ. ຫາກລາວບໍ່ຮູ້ບໍ່ເຈົ້າມານີ້? ບໍ່. ຊຳເບິດ ອັນນີ້ກໍມື້ອື່ນພຸ້ນແຫຼະເບິດ. ບາງເທື່ອເພິ່ນກໍປົດອອກເລີຍ ບໍ່ຖ່າຍເບິດດອກ ມັນຍັງຫຼາຍຢູ່. ເພິ່ນຢ້ານມັນຖ້ວມປອດແດ່ນະ ກໍເລີຍບໍ່ປ່ອຍໄວນະ ປ່ອຍຊ້າໆເອົາ. ເສັ້ນນ້ອຍ ມັນແຕກ. ຫຼານນ້ອງເດີມ ຈອມດື້ ຈອມປ່ວນ. ຈັກຊິເວົ້າອີ່ຫຍັງ ບໍ່ຈັກຊິເວົ້າຊິວ່າຫຍັງ ມາຢ້ຽມມາຢາມ. ຫຼານນ້ອງເດີມ ແຕ່ບໍ່ຖ່າຍເດັກນ້ອຍ ນ້ອຍໂພດ ຈັກໜ້ອຍຜິດກ້ອງ. ຢູ່ດີຢູ່ ຈັກໜ້ອຍຖືກອີກໄດ້ເດີມເຮົາໂດຍ. ຈຸບບໍ່ຫຼັກລະ. ໃຫ້ແລ້ວບໍ່ຄ່າຢານີ້? ເກືອ. ເອີ ຢາກໄປເສຍຢູ່ບໍ່? ໄປເສຍບ້ານຢູ່ບໍ່? ຢາກ. ເຮັດແນວໃດບາດນີ້ຊິໄດ້ໄປ? ບໍ່ໄດ້ໄປ ເສຍຢູ່ເຮືອນເອົາກໍໄດ້. ໂດຍ ຊິເບິ່ງໃນຄລິບເອົາ. ເອີ ເບິ່ງໃນຄລິບແລ້ວກະນີ້ແຫຼະ ໃຫ້ນ້ອງເວົ້າໃນກ້ອງນີ້ແຫຼະ ເຊຍທີມງານ ສູ້ໆກໍໄດ້ນະ. ຈັ່ງໃດກໍສູ້ໆເດີ ທີມງານທຸກຄົນ ເຕະບານໃຫ້ຊະນະ ໃຫ້ອັນດັບທີໜຶ່ງເດີ. ໂດຍ ນ້ອງເດີມກໍສູ້ໆ ໃຫ້ເຊົາເຈັບໄວໆເດ້. ໂດຍ ເຊົາເຈັບເຊົາໄຂ້ ບໍ່ແມ່ນອອດໆແອດໆນີ້ ແຂງແຮງລູກໄມ້ ສູ້ຕໍ່ໄປ ເຮັດວຽກເຮັດງານ ແນວໃດມັນຊິໄດ້ນະ ຊິລ່ຳຊິລວຍ ເຮັດໄປ. ທາງນ້ອງ ທາງຫຼານນ້ອງເດີມ ປ່ວນຂະໜາດຢູ່ນີ້ ບໍ່ໄດ້ໃສ່ສົ້ງອີກ ບໍ່ກ້າຖ່າຍ. ອັນນີ້ບ່າວຝົນກໍຈັກໜ້ອຍກໍໄປແລ້ວ ໄປເຕະບານຢູ່ຫັ້ນ ໄປຮັບໃຊ້ທີມງານ ໄປຮັບໃຊ້ຊາດ ເຕະທີມຊາດ. ກິນຫຼາຍໆ ມັນດີຢູ່ດອກ ອັນນີ້ນະ ມັນບຳລຸງ. ວ່າຊິຊື້ໝາກໄມ້ ຫາກຢູ່ບ້ານເຮົາມັນບໍ່ມີ ມີຢູ່ ຫາກມັນເນົ່າໆແດ່ນະ ມັນເກົ່າ ມັນດົນລະ ກໍເລີຍບໍ່ໄດ້ຊື້ມາ. ຄິດວ່າຊື້ອັນນີ້ມັນດີກວ່າ. ເຈັບປວດ. ໂອ້ຍ ໄກເດີ. ປ່ວນທາງພຸ້ນກໍໄດ້ ແຕ່ວ່າບໍ່ໃສ່ສົ້ງກໍເລີຍບໍ່ຢາກຖ່າຍ ຄັນໃສ່ສົ້ງຊິຖ່າຍຢູ່. ແລ່ນກັບໄປກັບມາ ບໍ່ໄດ້ຍິນເລີຍ. ຢູ່ດີເດີ. ຈະໄດ້ຄລິບເຄີບໍ່ເຫັນຖ່າຍດຽວນີ້. ເຊົາເຮັດຄລິບ. ບໍ່ເຮັດເລີຍ? ບໍ່. ເປັນອະໄລເຫດຜົນ? ສະບາຍດີນ້ອງເລີຍ. ນ້ອງຊິ ເມື່ອໃດນ້ອງມາແຕ່ພຸ້ນ? ຍັງບໍ່ຮູ້ຄືກັນ. ຫຼືວ່າບັນຊີເພິ່ນປັດຈຸບັນນີ້ເພິ່ນກໍຫຼິ້ນໄດ້ບໍ່ ຢູທູບອັນນີ້? ບັນຊີດຽວບໍ່? ໄດ້ ບັນຊີດຽວ. ອໍ ແຕ່ວ່ານ້ອງເດີມເລີກຖາວອນເລີຍ ບໍ່ໄດ້ເຮັດເລີຍ. ໄດ້ເຮັດໄດ້ຈັກເດືອນແຫຼະ? ສອງບໍ່? ສອງ. 2 ເດືອນ. ສາມ. ສາມບໍ່? ສາມ. ໄດ້ເງິນຫັ້ນໄດ້ 3 ເດືອນບໍ່? 2 ເດືອນ. ອໍ 2 ເດືອນ. ຜູ້ໃດຄືສຽງປາມາແລ້ວບໍ່ຈັກ? ບໍ່ແມ່ນ ສຽງອັນໃດ ພັນແພັດ. ນ້ອງເດັ່ນໄປເຮັດວຽກຫຍັງຢູ່? ເຮັດວຽກອັນນັ້ນ ເດັກເສີບ. ເດັກເສີບຮ້ານອາຫານນີ້ບໍ່? ໂດຍ. ເພິ່ນໃຫ້ເດືອນເທົ່າໃດນ້ອງເດັ່ນ ຮູ້ຢູ່ບໍ່? ບໍ່. ເພິ່ນໄດ້ສົ່ງຢູ່ບໍ່ໃຫ້ນ້ອງເດີມ? ສົ່ງຕອນເຮັດປຶ້ມສຳມະໂນ. ຂີ້ດື້ເນາະ ເຈົ້າຂີ້ດື້ເດີເຈົ້າ. ເບິ່ງໃຫຍ່ມານີ້ຊິດີດ. ບໍ່ຄິດຮອດບໍ່? ຫື? ກໍໄດ້ໂທຫາກັນຢູ່ບໍ່? ກັບນ້ອງ? ແມ່ນ. ໂທຫາກັນຕະຫຼອດ. ຕາມຄຸນກໍວົນໆ ຜູ້ໃດ? ຈັງຫວະນີ້ ຈັງຫວະມັນກະ ຈັ່ງແມ່ນອວດເນາະ ຜູ້ໜຶ່ງກໍໄດ້. ເອົາ ຢ່າປາກ ເອົາໄປກິນນີ້ ເອົາໄວຕາມິວ ເອົາໄປ ເຮີ້ຍ ເອົານີ້ ໄປກິນ ໄປກິນ ຢ່າປາກເດີ ຢ່າສຽງດັງ ເອົາ ອວດ ອວດ ຢ່າປາກ ບໍ່ຢາກຖ່າຍເນາະ ບໍ່ໄດ້ໃສ່ສົ້ງ ບໍ່ນຸ່ງສົ້ງ. ຊ່ວງນີ້ນ້ອງເດີມເຮັດວຽກຫຍັງຊ່ວງນີ້? ເກັບກາແຟຮັບຈ້າງ. ເກັບກາແຟຮັບຈ້າງ ເສຍຫຍ້າແລ້ວລະບໍ່? ບ່ອນອ້າຍຕຽງໄປຖ່າຍຢູ່ພຸ້ນ ຢູ່ຕາດພຸ້ນ. ບໍ່ເຄີຍໄປຈັກເທື່ອເດ້ທ່ານ. ບ່າວຝົນບໍ່ໄດ້ມີດິນເດ້ແຖວນັ້ນ ກໍເລີຍບໍ່ສູ່ໄດ້ໄປ. ບໍ່ສູ່ໄດ້ໄປບາດນີ້. ເພິ່ນບໍ່ໄດ້ວາງຢາບໍ່? ວາງນີ້ແຫຼະ. ບໍ່ ນ້ອງເປີດບໍ່ເປັນ ຢ່າແຫຼະ ເຈົ້າໄຂເອງ. ເອົາມາ ຊິໄຂໃຫ້. ອັນນີ້ ຊິເປີດໃຫ້. ໃຫ້ຜູ້ນີ້ເປີດ. ໂຕໃຫຍ່ຍັງບໍ່ເປີດບໍ່ໄດ້ ອ້ວນປານນີ້. ເປີດໃຫ້ຕິ ໄຂໃຫ້ນ້ອງ. ເບິດແລ້ວບໍ່? ເຈົ້າຢູ່ນີ້ ເຈົ້າບໍ່ໄດ້ໃສ່ສົ້ງ. ມາ ຊິເປີດໃຫ້ ມາ ຊິເປີດໃຫ້. ປັງດັງ ເອມາ ໄມ່ປອກໃຫ້ຈັກປັງ. ໄປ ເລາະ ໃຫ້ລົງລຸ່ມ. ເບິດສ່ຳນີ້ນະ ບໍ່ຈັກຊິເວົ້າອີ່ຫຍັງ. ບໍ່ເບິດເດ້ນີ້ ມື້ນີ້ບໍ່ເບິດ ມື້ອື່ນ ຮະ ເປັນໃດ? ແມ່ຕັກແນວໃດ? ແທ້ ບໍ່ເບິດ ມື້ນີ້ບໍ່ເບິດ. ມີແຕ່ວ່າແນວນັ້ນແຫຼະນ້ອງເດີມ ເບິ່ງແຍງສຸຂະພາບຫັ້ນແຫຼະ ກິນເຂົ້າຫຼາຍໆ ບໍ່ແມ່ນວ່າບໍ່ສະບາຍແລ້ວບໍ່ກິນເຂົ້າ ແຮງມື້ແຫຼະບໍ່ເຊົາ ໂດຍສະເພາະກິນເຂົ້າກິນນົມຫັ້ນແຫຼະ ກິນໝາກໄມ້ ແຕ່ວ່າບໍ່ໄດ້ຊື້ໝາກໄມ້ມາ ມັນຈັ່ງແກ້ເມື່ອຍຫັ້ນນະ ບັນເທົາ ມັນກໍຄ່ອຍໆດີຫັ້ນແຫຼະ ບໍ່ແມ່ນວ່າມັນຊິດີບາດດຽວ. ແທ້ 9 ໂມງຍັງເຊົາ. ໂອ້ ເຂົ້າອັນນີ້ແຕ່ 9 ໂມງພຸ້ນເນາະ. ຕອນນີ້ກໍ 2 ໂມງແລ້ວ ເຂົ້າ 2 ໂມງ 2 ໂມງກໍຊິໄດ້ອອກໄປພຸ້ນ ໄປເຕະບານ ທັນເດ້ ກໍເລີຍເລືອກທີ່ຈະບໍ່ໄດ້ໄປນຳທີມງານວານນີ້ ແລ້ວກໍເລືອກທີ່ຈະໄປມື້ນີ້. ຄັນບໍ່ໄດ້ໄປວານນີ້ ມື້ນີ້ແມ່ນບໍ່ໄດ້ໄປ ພໍດີໄປວານນີ້ ມື້ນີ້ກໍເລີຍໄດ້ພັກ. ໂດຍ. ທາງທີມງານກໍຊວນຢູ່ ທາງອ້າຍທ່ຽງ ທາງບໍ່ເຈັບ ເພິ່ນກໍໄດ້ທັກຊວນ ແຕ່ວ່າສອງມາລົດກໍບໍ່ວ່າງວານນີ້ ພໍເລາະໄປ ຈະໄດ້ ຈັກໜ້ອຍແມ່ພິມຊິມານີ້ ຊິໄປຕ້ອນຮັບເພິ່ນຢູ່ພຸ້ນ. ນ້ອງເດີມຊິໄປບໍ່? ໄປ. ຢູ່ພຸ້ນໃດ ຢູ່ສະຫວັນ. ບໍ່ເມົາລົດບໍ່? ເມົາ. ໄດ້ແຊັດຫາແມ່ເພິ່ນຢູ່ບໍ່? ແຊັດ. ແນວໃດ ເພິ່ນວ່າແນວໃດ? ວ່າບໍ່? ແມ່ນ. ກໍ ພຸ້ນ ໄປຮັບຢູ່ບ້ານອ້າຍຕຽງພຸ້ນ. ມີບ່ອນລົດ ກູກະມະດີແຮງຕັງໄງ. ເມົາລົດ. ເມົາລົດກໍບໍ່ໄດ້ ເມົາລົດເນາະ ກໍບໍ່ຈັກຄືກັນ. ວັນທີ 1 ວັນທີ 2 ປະມານນັ້ນແຫຼະ ຊິໄດ້ໄປ. ຮະ? ໄປຫາແບບຢູ່ເປັດ ເພາະວ່າໄປຢູ່ບ້ານນ້າບ່າວຕຽງທອງ ຢ້ານໄປບໍ່ໄດ້ເມົາລົດ. ແລ້ວກໍຊິໄປຫາຢູ່ໜອງເປັດ. ໂດຍ. ບາງເທື່ອແມ່ເພິ່ນມາຫາຢູ່ບ້ານນ້ອງເດີມພຸ້ນລະ. ນ້ອງເດີມຊິໄປຖ້າກ່ອນ. ໄປຖ້າຢູ່ໃສ? ໜອງເປັດ. ໂດຍ. ອໍ ແນວນັ້ນຫວາ. ໄກໆ ຢ້ານເມົາລົດ ຊິລຳບາກໃຫ້ທີມງານ. ບໍ່ລຳບາກດອກທີມງານ ລຳບາກນ້ອງເດີມເອງ ປວດຮາກຢູ່ຫັ້ນແຫຼະ ເມົາລົດວິນຫົວ ກໍມີຢູ່ ທີມງານກໍຈອດຢູ່ຫັ້ນ ລ້າງຮາກນ້ອງເດີມໃນລົດ. ຖືວ່ານ້ອງເດີມບໍ່ເຄີຍໄປໄກບໍ່? ບໍ່. ເຄີຍບໍ່ເມືອເຊຫຍັງ? ບໍ່. ສູງສຸດເຊກອງເຄີຍແຕ່ວ່າ? ເຊກອງເຄີຍ. ໄປເຮັດຫຍັງເຊກອງ? ຕອນນັ້ນໄປຮ່ອນຄຳກັບພີ່ສາວ. ໄປຮ່ອນຄຳ. ຊ່ວງເຮືອບໍ່ໄດ້ລົງໄປຫຼິ້ນບໍ່ສຸດ? ບໍ່. ອໍ ຄິດວ່າໄປ ເຫັນພີ່ນ້ອງ ເຫັນປ້າເຈົ້າໄປຢູ່. ປ້າ ປ້າຢູ່ໃສ? ແມ່ ບໍ່ ປ້າຢູ່ນີ້. ປ້າດາວັນ. ແມ່ນ ປ້າບໍ່? ແມ່ນແລ້ວປ້າ ເອີ້ນປ້າເລີຍຊະ ໜ້າຈະແມ່ນ. ເຫັນລາວໄປ ຈັກແມ່ນບໍ່ລົດລາວ ຄືຄິດວ່ານ້ອງເດີມກໍໄດ້ໄປນຳຢູ່ ແຕ່ວ່າ ໂອເຄ ນ້ອງເດີມ ບ່າວຝົນບໍ່ໄດ້ມີຫຍັງ ເອົາອັນນີ້ມາຝາກຊື່ໆ ມາຢ້ຽມມາຢາມນີ້ແຫຼະ ຖາມອາການ. ຂອບອົກຂອບໃຈຫຼາຍໆເດີ ອ້າຍພອນ ທີ່ຊື້ນ້ຳ ໄວຕາມິວ. ນຳວິຕາມິນມາໃຫ້ນ້ອງດື່ມ ຂໍໃຫ້ລ່ຳລວຍໆເດີ ໃຫ້ໃສ່ພອນ. ໂດຍ ໂດຍ ຂອບໃຈ ຂອບໃຈ. ນ້ອງເດີມກໍຄືກັນ ໃຫ້ເຊົາໄວໆ. ໂດຍ. ມາຖ່າຍມານີ້ແຫຼະ ຮູ້ວ່ານ້ອງເດີມບໍ່ສະບາຍ ກໍເລີຍໄດ້ມາ ຢ້ານວ່າ FC ເປັນຫ່ວງ ຢາກເຫັນ ເພາະວ່າໃນຄອມເມັນກໍຫຼາຍຄອມເມັນຢູ່ ໃຫ້ບ່າວຝົນໄປຫານ້ອງເດີມ. ທຳອິດບ່າວຝົນຄິດວ່ານ້ອງເດີມບໍ່ສະບາຍຢູ່ພຸ້ນ ພໍດີຖາມໄປຖາມມາ ນ້ອງເດີມຢູ່ທົ່ງຫວາຍ ກໍເລີຍໄດ້ມາ ວ່າຊິຊື້ໝາກໄມ້ມາຝາກ ແຕ່ກໍຈັກມີແຕ່ໝາກມ່ວງຢູ່ຫັ້ນ ບໍ່ເຫັນໝາກອື່ນ ກໍເລີຍບໍ່ໄດ້ຊື້ມາ ຢາກເນົ່າໆແດ່ກໍບໍ່ໄດ້ຊື້. ເອົາ ມີຫຍັງຊິຝາກບໍ່ຈັກໜ່ອຍ? ພວກອ້າຍຊິໄປແຂ່ງຂັນຢູ່ຫັ້ນ ຝາກອີກເທື່ອໜຶ່ງ. ຈັ່ງໃດກໍສູ້ໆເດີ ທີມງານທຸກຄົນ ເປັນກຳລັງໃຈໃຫ້ ຂໍໃຫ້ວິ່ງເລັວໆ ໃຫ້ຊະນະ ໃຫ້ໄດ້ທີໜຶ່ງເດີ ສູ້ໆເດີ ເປັນກຳລັງໃຈໃຫ້. ຂອບໃຈ. ເດີມກະບໍ່ໄດ້ໄປ ມີແຕ່ຖ້າເບິ່ງໃນຄລິບເອົາ. ນີ້ແຫຼະ ເຊຍໃນກ້ອງນີ້ ນ້ອງເດີມກໍເຊຍຢູ່ນີ້ ໃຫ້ກຳລັງໃຈທີມງານ. ເອົາ ໂອເຄ ນ້ອງເດີມ ບ່າວຝົນກໍຂໍອວຍພອນໃຫ້ເຊົາໄວໆຫັ້ນແຫຼະ ແລ້ວກໍກັບມາແຂງແຮງຄືເກົ່າ. ໂອເຄ ກັບກ່ອນ. ໂດຍ. ຊິໄປພຸ້ນແຫຼະ ໄປຢູ່ຫົວດຳພຸ້ນແຫຼະ ໄປແຂ່ງຂັນຢູ່ຫັ້ນແຫຼະ. ໂດຍ. ໂອເຄ ໂອເຄ ຂອບໃຈ. ໂອເຄ ພໍ່ພີ່ນ້ອງ ບ່າວຝົນກໍໄດ້ມາຫາທາງນ້ອງເດີມ ແລ້ວກໍມາຖາມອາການ ອາການກໍຄືເພິ່ນເວົ້າຫັ້ນແຫຼະ ຄືນ້ອງເດີມເພິ່ນເວົ້າ ອາການກໍເປັນແຕ່ດົນແລ້ວ ແລ້ວກໍເມື່ອຄືນນີ້ເປັນໜັກ ເພິ່ນວ່າເມື່ອຍ. ທາງບ່າວຝົນກໍບໍ່ໄດ້ມີຫຍັງເນາະ ຊື້ເລັກໆນ້ອຍໆ ວິຕາມິນມາຝາກນ້ອງເພິ່ນ ແລ້ວກໍມາຖາມອາການ ແລ້ວກໍຝາກເປັນກຳລັງໃຈໃຫ້ນ້ອງເຊົາໄວໆ. ແລະ ກ່ອນອື່ນໝົດ ບ່າວຝົນກໍຂໍຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານທີ່ເຂົ້າມາເບິ່ງມາຕິດຕາມຮັບຊົມຊ່ອງຂອງບ່າວຝົນແຕ່ຕົ້ນຈົນຈົບ. ບ່າວຝົນກໍຂໍອວຍພອນໃຫ້ທາງຜູ້ໃຫຍ່ໃຈບຸນ FC ທຸກທ່ານ ຈົ່ງມີສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ມີ ບໍ່ໃຫ້ໄປກັບຜີບໍ່ໜີພົ້ນເດີ ໃຫ້ລ່ຳໆລວຍໆ ອາຍຸໝັ້ນຂວັນຍືນເດີ ສາທຸ. ເອົ້າ ບ່າວຝົນກໍຊິຂໍຈົບຄລິບພຽງເທົ່ານີ້ເນາະ ພໍ້ກັນຄລິບຕໍ່ໄປ. ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ.